ສ້າງສັນສ່ວນຕົວໃໝ່ ນາງນ້ອຍ ແຕ່ແຂງແຮງ ແລະ ມັນສາມາດຜະລິດໄຟຟ້າ 200 ກັບ 20 ວອນ ເຊັ່ນດຽວກັບຫຼັກໄຟ. ຂ້ອຍສາມາດໃຊ້ມັນໄດ້ເມື່ອຢູ່ທະເລ ແລະ ຍັງໃນຕອນກາງຄືນ. ຂອບໃຈແບັດທີ່ມັນມີ. ຢ່າປະເມີນພະລັງງານຂອງມັນ. ມັນສາມາດສະໜອງໄຟຟ້າ 500 ວັດ ແລະ ຕ້ອງການເພື່ອໃຫ້ອຸປະກອນທັງໝົດທີ່ເຈົ້າເຫັນໃນປັດຈຸບັນເຮັດວຽກ. ສະຖານີນີ້ ພວກເຂົາແຕ່ລະມີເຄິ່ງໜຶ່ງໂວລ ຫຼື 4 ແອມ ເຖິງແມ່ນວ່າມັນເປັນຊິມຂອງໂຄມໄຟທີ່ເຄືອບດ້ວຍກາວປາເຊ ເພື່ອໃຫ້ໄດ້ປະສິດທິພາບສູງ. ຂ້ອຍການກຳຈັດຟອງອາກາດລະຫວ່າງແຜ່ນ ແລະ ໂຄມ. ນີ້ຈະຫຼຸດຜ່ອນຄວາມໄວຂອງການບໍລິການທົ່ວໂລກ. ກາວພອກເຊແມ່ນເປັນທີ່ຮູ້ຈັກສຳລັບການສະໜອງການຕິດຕໍ່ຄວາມຮ້ອນທີ່ດີລະຫວ່າງຕາ ແລະ ອາຊິດ. ນອກຈາກນັ້ນ, ແຜງແສງອາທິດຊິລິຄອນຈະບໍ່ເຮັດຄວາມຮ້ອນ. ອາຊິດທັງໝົດຖືກໄຟໄໝ້. ຫຼັງຈາກນັ້ນ, ຂ້ອຍເຄືອບພວກມັນດ້ວຍກາວພອກເຊເພື່ອປົກປ້ອງພວກມັນຈາກ ແລ້ວ ຊິ້ນສ່ວນທັງໝົດຂອງກໍລະນີແມ່ນເຮັດດ້ວຍອາລູມິນຽມ ແລະ ຕາແມ່ນກາວກັບພວກມັນ. Предварительно было вклеено стекло. ແລະ ໃນປັດຈຸບັນມີອາລູມິນຽມເລັກນ້ອຍຢູ່ໃນສູນກາງ. ຂ້ອຍໃຊ້ອິເລັກໂທຣນິກ ໃຫ້ຂ້ອຍບອກເຈົ້າກ່ຽວກັບການໃຊ້ແສງຕາເວັນ ແລະ ກາງຄືນ. ດຽວນີ້ເຈົ້າເຫັນແບັດເຕີຣີທີ່ເກັບພະລັງງານໃນລະຫວ່າງມື້ ແລະ ຍັງມີພະລັງງານເພີ່ມຂຶ້ນເນື່ອງຈາກໝໍ້ໄຟ. ຂ້ອຍໄດ້ເຮັດແບັດເຕີຣີໄກເລີຍໃນໄອໂຟນ. ຕໍ່ມາຂ້ອຍໃຊ້ແທນທັງ 3 ເທີ 11 ທີ່ມີຄວາມໝາຍວ່າ 3 ຕາມດ້ວຍ 11 ໃນລະບົບຂະໜານ. ແບັດເຕີຣີອື່ນກໍຈະເຮັດວຽກໄດ້. ສິ່ງດຽວທີ່ຕ້ອງໄດ້ຮັບຄື 12 ວອນ. Ссылку на проверенные аккумуляторы с AliExpress я оставлю в описании. ຂ້ອຍໃຊ້ເຄື່ອງດຸນດ່ຽງການສາກໄຟເພື່ອສາກແບັດເຕີຣີໃຫ້ຖືກຕ້ອງ. Balancers ປົກປ້ອງໝໍ້ໄຟຈາກການສາກໄຟເກີນ, ປ້ອງກັນບໍ່ໃຫ້ຂາດ ແລະ ອະນຸຍາດໃຫ້ໝໍ້ໄຟສາກໄຟພ້ອມກັນ. ຮູ້ວ່າໝໍ້ໄຟລິທຽມບໍ່ຄວນຖືກສາກໂດຍບໍ່ປ້ອງກັນ ຖ້າພະຍາຍາມສາກໃຫ້ И взорваться. ເຊື່ອມຕໍ່ເຄື່ອງກັບແບັດເຕີຣີຕາມແຜ່ນ ແລະ ເຂົ້າກັບວົງຈອນຈັກອີກດ້ານໜຶ່ງ. ໃຊ້ໄດໂອດສະກອດທີ່ຂ້ອຍໄດ້ມາຈາກອຸປະກອນຄອມພິວເຕີເກົ່າຂອງຂ້ອຍ. Компьютерного блока питания. ເພື່ອປ່ຽນ 12 ໂວນເປັນ 200 ກັບ 20 ໂວນ, ຂ້ອຍໃຊ້ອິນເວີເຕີສຳລັບລົດທີ່ມີການປະມານຄວາມຄຶກຄື້ນ. Inverters ເຫຼົ່ານີ້ແມ່ນປະສິດທິພາບຫຼາຍກວ່າ inverters ງ່າຍດາຍສຳລັບການ oscillation ເພື່ອໃຫ້ແນ່ໃຈໃນປະສິດທິພາບ ແລະ ຫຼຸດຜ່ອນການສູນເສຍ, ໃຊ້ສາຍທີ່ສັ້ນ ແລະ ໜາໜຽວສະເໝີ. ອີກແບບທັງຢ່າງພ້ອມເລີຍ. Теперь солнечная готова. ຕອນນີ້ໃຫ້ກົດເບິ່ງ Как она работает. ໃຫ້ເປີດ. Включаем питание инвертора. ຂ້າພະເຈົ້າໄດ້ເພີ່ມສອງຕົວຊີ້ວັດ. У нас ໜຶ່ງສະແດງໃຫ້ເຫັນອັດຕາສ່ວນຂອງຄ່າໃຊ້ຈ່າຍ, ອື່ນສະແດງໃຫ້ເຫັນການບໍລິໂພກ. Аккумуляторов. Второй показывает ток потребления. ຖ້າທ່ານຮູ້ແຮງດັນ, ທ່ານຮູ້ຈັກແຮງດັນຂອງໝໍ້ໄຟ. 100% ແຮງດັນໝາຍຄວາມວ່າ 12.5 ໂວລ, 9 ໂວລໝາຍຄວາມວ່າສູນແຮງດັນ. ດັ່ງນັ້ນແບັດເຕີຣີໝົດແລ້ວ ແລະ ອິນເວີເຕີຈະປິດຕົວ ເພາະບໍ່ມີວັນເທດພຽງພໍ. ໂດຍການຕົວຊີ້ບອກອຸນຫະ ພວກເຮົາສາມາດມັນແມ່ນການບໍລິໂພກຈຳນວນໂວລ ໃຫ້ເຮົາເບິ່ງວ່າມັນເຮັດວຽກແນວໃດ. ຂ້ອຍຄິດຄ່າວິທະຍຸ, ແລັບທັອບ, ໂຄມໄຟ, ໂທລະສັບ ແລະ ພື້ນຫຼັງ ແລະ ທຸກຢ່າງເຮັດວຽກ. ເຖິງແມ່ນວ່າຂ້ອຍໃຊ້ໜຶ່ງຂອງ inverters ລາຄາຖືກທີ່ສຸດ, ຍ້ອນວ່າມັນຫັນອອກເອເລັກໂຕຣນິກທັງໝົດເຮັດວຽກຢ່າງໝັ້ນຄົງ ແລະ ດີກັບມັນ. ນີ້ໝາຍເຖິງວ່າການຊື້ທີ່ແພງບໍ່ຈຳເປັນຕ້ອງເປັນສິ່ງຈຳເປັນ. ພະລັງງານສູງສຸດທີ່ພວກເຮົາໄດ້ຮັບຄື 500 ວັດ. 500 ватт. Inverter ມີປະສິດທິພາບສູງຫຼາຍ, ດັ່ງນັ້ນການຫັນປ່ຽນໃນມັນເລີ່ມ. ດັ່ງນັ້ນຂ້ອຍມີພັດລົມນ້ອຍເພື່ອຊ່ວຍ. Установил маленький вентилятор. ສະຖານທີ່ພະລັງງານແສງອາທິດແບບນີ້ຈະເປັນປະໂຫຍດຫຼາຍ ຖ້າບໍ່ມີໄຟຟ້າ, ແມ່ນແຕ່ໃນສະຖານທີ່ໄກ ຫຼື ໃນລົດ, ສຳລັບການຕັ້ງແຄມປິງ ຫຼື ປິກນິກ. ຖ້າທ່ານຕ້ອງການ, ທ່ານສາມາດຕິດຕັ້ງມັນຢູ່ເທິງສຸດຂອງລົດຂອງທ່ານ ແລະ ຈາກເວລານັ້ນທ່ານສາມາດຢຸດເຊົາການສົງໄສກ່ຽວກັບລະດັບການສາກໄຟຂອງອຸປະກອນຂອງທ່ານ. ນີ້ອາດຈະເປັນປະໂຫຍດທັງໃນບ້ານ ແລະ ໃນເວລາຄືນ. В обычной квартире она тоже может быть полезна на случай отключения света. ນອກນັ້ນທ່ານຍັງສາມາດໃຊ້ໝໍ້ໄຟກາງຄືນ. Даже в тёмное время суток. ຕື່ມໃສ່ໝໍ້ໄຟໃນຕອນເຊົ້າຊົ່ວໂມງ. ໃຫ້ຂ້ອຍບອກບາງຂໍ້ສະເພາະກ່ຽວກັບແບັດເຕີຣີ. Немного технических. ຄວາມຈຸຂອງໝໍ້ໄຟແມ່ນ 200 ກັບ 30. Аккумулятора у меня составила 230. ແລະ ນີ້ໝາຍຄວາມວ່າຂ້ອຍສາມາດຊາດຄອມພິວເຕີ ແລະ ແອັບພລິເຄຊັນຂະໜາດນ້ອຍອື່ນໄດ້ 24 ຊົ່ວໂມງເມື່ອມີແດດ. Пасмурную погоду. ໃນອາກາດບ່ອນມີແດດ, ກະດານຜະລິດ 50 ວັດ. ມັນບໍ່ແມ່ນຫຼາຍ, ແຕ່ awareness ແມ່ນຄົງທີ່. ຖ້າທ່ານບໍ່ຄ່າໄຟຟ້າທັງໝົດຈາກແບັດເຕີຣີດ້ວຍອຸປະກອນທີ່ມີ